ຕິໂທເຮີ້ຍ ພີ່ນ້ອງເອີຍ ເປີດພາບຂຶ້ນມາກະສຳເລັດເສັດສົມບູນບາດນີ້ນັ້ນພີ່ນ້ອງ. ໂອ້ ຕິໂທ ອັນນີ້ ສຳເລັດເສັດສົມບູນ ຮາວບັນໄດເນາະ ຖືວ່າໂອເຄ ງາມຢູ່ໄດ໋ພີ່ນ້ອງເອີຍເນາະ. ຫັ້ນນະ ລູກມັນ ສີທາແລ້ວກະໂອເຄ ທາສີແລ້ວ ໝາກຕິ່ງໝາກຕຶງມັນຫັ້ນນະ ຫັ້ນນະ ທາງຂຶ້ນນີ້ ຍັງຫອມສີຢູ່ເດ້ພີ່ນ້ອງເອີຍ. ເດ້ ສະອາດສະອ້ານເດ້ ຫັ້ນເດ້. ທີ່ ເດ້ ໝາກກະຕິ່ງ ເພິ່ນທາສີເພິ່ນລະນັ້ນໄວ້ ພີ່ນ້ອງເອີຍເນາະ. ໂອ້ ຄັກໆໆ ທາສີລະນັ້ນໄວ້ ເດ້ ໝາກກະດິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ພໍດີຫົກໜ່ວຍ. ຂໍໂທດ ຣີວິວໃຫ້ເບິ່ງຄັກໆກ່ອນ ນີ້ເດ້ ທາງໃນມັນກະຕີຝາໃສ່ລະອຽດ ບາດນີ້ ປ່ອງຢອກປ່ອງຢ້ຽມ ນີ້ ສີຂາວເດ້. ແລ້ວທຳຄວາມສະອາດນີ້ພີ່ນ້ອງເອີຍເນາະ. ເດ້ ລາວປັດແລ້ວໂຕນີ້ ນີ້ ຄັກໆໆ ແຖວນີ້ລາວທາຈົນໝົດເກັບ. ງາມ ໃຫຍ່ ຫຼັງໃຫຍ່ ຫຼັງໃຫຍ່ ຫຼັງງາມ. ດຽວຊິລົງໄປຖາມເພິ່ນກ່ອນພີ່ນ້ອງວ່າຂຶ້ນຍາມໃດ ວ່າຊັ້ນຊະ. ຄົບແລ້ວໄດ໋ນີ້ ຮຽບຮ້ອຍລະ ເຫຼືອຕັ້ງແຕ່ຊິໃຫ້ເພິ່ນເຮັດບັນໄດ ເອີຍ ບັນໄດລິງເນາະ ໄວ້ອັດໝູອັດໝາເທົ່ານັ້ນລະ. ໄຂບັນໄດລິງແອດອັດໝາໄວ້ຊື່ໆ ບາດນີ້. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ກາບທັກທາຍສະບາຍດີເດີ ສະບາຍດີພີ່ນ້ອງກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ທາງໃນ ແລະກະຕ່າງປະເທດນຳພີ່ນ້ອງເນາະ. ມື້ນີ້ບ່າວໂອລິຢູ່ທີ່ບ້ານຂອງແມ່ເຖົ້າວອນ ຫຼືວ່າປ້າວອນພີ່ນ້ອງເນາະ. ປ້າວອນເຊິ່ງເປັນຄົນປ່ວຍຕິດຕຽງກໍວ່າໄດ້ ປ່ວຍຕິດຕຽງ ທາງທີມງານເຮົາ ທາງບ່າວໂອລິໄດ້ນຳສະເໜີໄປ ກໍເລີຍມີທາງເອື້ອຍຈູລີຈາກຕ່າງປະເທດ ເພິ່ນໄດ້ເບິ່ງເຫັນໃນຄວາມລຳບາກຂອງປ້າວອນ ເພິ່ນກໍເລີຍໄດ້ຍື່ນມືເຂົ້າມາຊ່ວຍເຫຼືອທາງດ້ານປິ່ນປົວເນາະ ແລະກະເລີຍ ເພິ່ນເຫັນດີຕົກລົງປົງໃຈ ວ່າຊັ້ນຊະ ມີຄວາມເມດຕາ ເພິ່ນກະເລີຍເຮັດເຮືອນຫຼັງນີ້ໃຫ້ພີ່ນ້ອງເນາະ. ເຮືອນຫຼັງນີ້ມູນຄ່າ 60 ປາຍລ້ານພີ່ນ້ອງ 60 ໜ້ອຍໆເນາະ 60 ລ້ານຕົ້ນໆ ວ່າຊັ້ນຊະ. ຖືວ່າເສັດສົມບູນ 99 ເປີເຊັນ ເກືອບ 100 ຍັງໜ້ອຍໜຶ່ງ ຍັງໜ້ອຍໜຶ່ງກໍຄືທາສີເລັກໆນ້ອຍໆ. ທີ່ຈິງນະມັນແລ້ວແລ້ວພີ່ນ້ອງເນາະ ແຕ່ວ່າຍັງທາສີໜ້ອຍໜຶ່ງຊື່ໆ ທາສີແບບພວກຄາງມັນອີ່ຫຍັງນະ ໂຕໃດໃຫ້ມັນບໍ່ງາມ ເຮົາກໍໃຫ້ເພິ່ນເກັບໜ້ອຍໜຶ່ງ. ທີ່ຈິງນະມັນ 100 ເປີເຊັນແລ້ວ ແຕ່ວ່າເຮົາຈົ່ງໄວ້ເປີເຊັນໜຶ່ງ ໄວ້ເພິ່ນເກັບສີເນາະ. ກໍຄືເປັນເອື້ອຍຈູລີເດີພີ່ນ້ອງເນາະ. ເອື້ອຍຈູລີນີ້ເພິ່ນບໍ່ໄດ້ເຮັດແຕ່ຫຼັງນີ້ຫຼັງດຽວ ເອື້ອຍຈູລີນີ້ເພິ່ນຮ່ວມກັບແມ່ເພັດໄດ້ເຮັດເຮືອນບ່າວສິງ ເຮືອນຫຼັງນັ້ນ ເຮືອນຂອງນ້ອງທອງມີພ້ອມ ແລ້ວກະເຮືອນແມ່ລູກຫ້າເນາະ ທີ່ວ່າບ່າວແສນເພິ່ນເປັນສະພານບຸນໃຫ້ ຢູ່ທາງບ້ານອີ່ຫຍັງລະພີ່ນ້ອງເນາະ ທາງພາກແກ້ງກອກໄປທາງນັ້ນ ທາງປາກກ້ວຍເນາະ. ກໍຄືເພິ່ນກໍເປັນຄົນຜູ້ໜຶ່ງທີ່ວ່າມັກໃນການທຳບຸນທຳທານ ມັກໃນການຊ່ວຍເຫຼືອຜູ້ເພິ່ນທຸກຍາກເນາະ. ອັນນີ້ກໍເປັນອີກຫຼັງໜຶ່ງທີ່ເພິ່ນໄດ້ລົງທຶນ ວ່າຊັ້ນຊະ ຊັບສິນຂອງເພິ່ນ ເງິນຄຳເພິ່ນ ຝາກມາໃຫ້ບ່າວໂອລິໄດ້ເປັນສະພານບຸນໃຫ້ ຈົນແລ້ວຈົນທົ່ວ ຈົນບ່າວໂອລິຄາດວ່ານີ້ປະມານເດືອນປາຍໆ ຫຼືວ່າເກືອບ 2 ເດືອນ 2 ເດືອນພຸ້ນບໍ່ຈັກ ທີ່ໄດ້ລົງມືເຮັດເຮືອນຫຼັງນີ້ຈົນແລ້ວຈົນທົ່ວ ເພາະວ່າ ພິ່ນກໍຄ່ອຍເຮັດໄປຫັ້ນລະ ເຮົາກໍບໍ່ໄດ້ເລັ່ງລີບສ້າງຫັ້ນນະ ເຮົາຄ່ອຍເຮັດໄປເລື້ອຍໆເນາະ ຈົນແລ້ວຈົນທົ່ວ. ໃນມື້ນີ້ ເບົາລີກໍເລີຍຖືໂອກາດ ມື້ນີ້ເປັນມື້ວັນທີ 5 ເນາະ ກໍຍັງຢູ່ໃນຊ່ວງປີໃໝ່ເທດສະການຢູ່ ບາງຄົນເພິ່ນອາດຊິຍັງບໍ່ໄດ້ເຊົາຟ້ອນຊ້ຳເນາະ ກໍຖືໂອກາດມາຂອບບຸນຂອບຄຸນທາງເອື້ອຍເພິ່ນ ເອື້ອຍຈູລີເດີ. ຈັ່ງໃດກໍຂໍໃຫ້ເອື້ອຍ ແລະກໍຄອບຄົວຂອງເອື້ອຍຢູ່ດີມີແຮງ ຄວາມເຈັບຈະຊິໄດ້ ຄວາມໄຂ້ສຸມີ ປີໃໝ່ນີ້ຂໍໃຫ້ເອື້ອຍສຸກກາຍສະບາຍໃຈ ຢ່າຊິມີຫຍັງມາຜ່ານມາຂ້ອງໃຈເອື້ອຍເດີ. ຂໍໃຫ້ເອື້ອຍຈະເລີນຮຸ່ງເຮືອງກ້າວໜ້າໃນໜ້າທີ່ການງານເບິດທຸກຢ່າງ ທັງຄອບທັງຄົວ ຢ່າໃຫ້ເຈັບຢ່າໃຫ້ໄຂ້ເດີ. ສະບາຍດີປີໃໝ່ໃນຄລິບນີ້ ແລ້ວກໍຂໍຂອບບຸນຂອບຄຸນຫຼາຍໆ ສຳລັບທຸກສິ່ງທຸກຢ່າງເນາະ ສຳລັບການໃຫ້ເປັນສະພານບຸນແດ່ ແລະວ່າການຊ່ວຍເຫຼືອເບົາລີແດ່ ຫຼາຍຢ່າງທີ່ເພິ່ນໄດ້ຊ່ວຍເຫຼືອ ບໍ່ວ່າຊິເປັນມີຫຼັງຄາອັນບ່ອນຈອດລົດເບົາລີຫັ້ນ ແລ້ວກໍມີຕູ້ເຢັນພ້ອມເນາະ ເພິ່ນຊ່ວຍເຫຼືອເບົາລີ ອັນກໍເລີ່ມຕັ້ງແຕ່ເພິ່ນໃຫ້ເປັນສະພານບຸນມາຕັ້ງແຕ່ເຮືອນປ້າອອດ ເບົາລີດົນເຕີບແລ້ວ ພີ່ນ້ອງເນາະ 3 ເດືອນແລ້ວບໍ່ຈັກ ເຮົາໄດ້ຮັບໜ້າທີ່ເປັນສະພານບຸນໃຫ້ເພິ່ນເນາະ. ເຮືອນຫຼັງນີ້ກໍຍັງບໍ່ສົມບູນ ຍ້ອນວ່າຍັງຂາດເຮືອນຄົວກັບຫ້ອງນ້ຳກໍຊື່ ແຕ່ວ່າບ່ອນຢູ່ບ່ອນນອນອີ່ຫຍັງຄົບເບິດແລ້ວເນາະ ຖ້າແຕ່ມື້ຂຶ້ນເທົ່ານັ້ນ ບາດນີ້ຖ້າແຕ່ມື້ຂຶ້ນ ເພາະວ່າດ້ວຍມື້ຂຶ້ນກໍຟັງເບິ່ງເຈົ້າຂອງເຮືອນເພິ່ນ ເຮົາຊິຖາມເພິ່ນເບິ່ງວ່າເພິ່ນຊິພ້ອມຊິຂຶ້ນມື້ໃດ. ເພາະວ່າຖ້າເພິ່ນພ້ອມຂຶ້ນມື້ໃດ ເບົາລີຊິຊື້ພວກນ້ຳສົ້ມນ້ຳຫວານ ພວກອັນນ້ຳໃນຫັ້ນນະ ແລ້ວກໍຂອງຢູ່ຂອງກິນມາໃນມື້ນັ້ນເນາະ ແຕ່ເຊົ້າໆເລີຍ. ເພິ່ນພ້ອມມື້ໃດລະໃຫ້ເພິ່ນບອກເບົາລີ ເພິ່ນຕຽມ ໃຫ້ເພິ່ນບອກຜູ້ບອກຄົນ ກໍຄືບອກພີ່ບອກນ້ອງເນາະ ກໍຄືບອກຜູ້ພີ່ບອກນ້ອງແຖວນີ້ລະ ແລ້ວກໍບອກອັນການນຳເພິ່ນແດ່ເນາະ ມາຮ່ວມນຳກັນ ວ່າຊັ້ນຊະ ຂຶ້ນເຮືອນຂຶ້ນຊານ ສູ່ຂວັນຂຶ້ນເຮືອນຂຶ້ນຊານ ພໍເຮັດພ້ອມແລ້ວມັນທົ່ວ ພໍຢູ່ດີມີແຮງ ພີ່ນ້ອງເນາະ ວ່າຊັ້ນຊະ ບໍ່ໃຫ້ແບບເຮົາບໍ່ໄດ້ຂຶ້ນອຶກກະເລິກ ບໍ່ມີເຫຼົ້າບໍ່ມີເບຍ ມີແຕ່ນ້ຳສົ້ມນ້ຳຫວານກິນໃຫ້ຢູ່ດີມີແຮງທຳມະດາ ມີນ້ຳໃນກິນພໍແບບອົບອຸ່ນກັນ ວ່າຊັ້ນຊະ. ເບົາລີກໍຊິໄດ້ຊວນທີມງານແດ່ເພິ່ນມາ ຖ້າເພິ່ນວ່າງເພິ່ນກໍຊິມານຳ ເພິ່ນບໍ່ວ່າງແລ້ວເພິ່ນກໍບໍ່ມາເນາະ. ໂອເຄ ສຳລັບຄລິບນີ້ ດຽວຊິລົງໄປຖາມເຈົ້າຂອງເຮືອນເພິ່ນກ່ອນ ໄປພີ່ນ້ອງເນາະ. ບຸນຂອບຄຸນຫຼາຍໆ. ນີ້ເດີ ນີ້ຈະເປັນຮ້ານຄ້າເກົ່າລາວພີ່ນ້ອງເນາະ ຮ້ານຄ້າເກົ່າລາວ. ກໍອັນນັ້ນຢູ່ໃດພີ່ນ້ອງເອີຍເນາະ ຖືວ່າຂຶ້ນແລ້ວສົມບູນ ສົມບູນບ່ອນລາວແລ້ວອັນນີ້ລະເດ້ພີ່ນ້ອງ ລາວແລ້ວອັນຮາວບັນໄດ ວ່າເບົາລີຢ້ຳມາກັບຮາວບັນໄດນີ້ ໃຫ້ໄດ້ຮາວບັນໄດ ໃຫ້ໄດ້ຮາວບັນໄດ ທາສີແລ້ວກໍຄັກຕິພີ່ນ້ອງເນາະ ໃສ່ກະດິ່ງແລ້ວບັດຄັກ ເຮືອນເນາະພີ່ນ້ອງ ງາມຕິການຕົກແຕ່ງ. ທຳອິດເຮືອນຫຼັງນີ້ນີ້ມັນຕ່ຳແຮງໃດພີ່ນ້ອງເອີຍ ຕັ້ງວົງກົບຈົນບໍ່ໄດ້ ທາງພໍ່ລຸງເພິ່ນເຮັດແລ້ວ ແລະທາງເອື້ອຍເພິ່ນ ຜູ້ເປັນເພິ່ນເຈົ້າຂອງເງິນ ຜູ້ລົງທຶນນະ ເພິ່ນວ່າມັນຕ່ຳໂພດ ເພິ່ນກໍເລີຍສັ່ງໃຫ້ຍົກຂຶ້ນອີກ ຍົກຂຶ້ນອີກ ບາດນີ້ສູງເທີດເລີພີ່ນ້ອງເນາະ ຜູ້ ສູງເທີດເລີ ງາມບາດນີ້ ປະຕູກໍສອງອັນ ສີກໍຕັດກັບອັນຂອບສີຂາວ ປະຕູສີຕັບໝູເນາະ ຝາສີແດງ ຕັດກັນພໍດີສວຍງາມ. ສຳລັບຂອບໂຕນີ້ ທາງເກັບກໍເກັບລະອຽດພີ່ນ້ອງເນາະ ເພິ່ນບອກໃຫ້ເກັບ ເອື້ອຍເພິ່ນບອກໃຫ້ເກັບກໍເກັບລະອຽດອີ່ຫຼີເນາະ. ເສົານີ້ກໍໄດ້ແບບພັນປີພຸ້ນ ເສົານີ້ ຈັ່ງນັ້ນພີ່ນ້ອງເອີຍ ເສົານີ້ຖືວ່າພັນປີ. ທາງນີ້ ອັນເດ ລະອຽດຂອບເຮືອນ ບໍ່ມີຫຍັງຊິຕິວ່າຊັ້ນຊະ ຫາບ່ອນຕິຍາກເນາະ. ໄປພີ່ນ້ອງເອີຍ ມາລຸງ ຂຶ້ນມາພີ້ ຂຶ້ນມານັ່ງເຮືອນໃໝ່ພີ້ນະນີ້ ຂຶ້ນມານັ່ງເຮືອນໃໝ່ພີ້ ຊິສຳພາດຢູ່ເຮືອນໃໝ່ພຸ້ນ ຈັກໜ້ອຍຈັ່ງຊິລົງໄປຫາປ້າວອນ. ອໍ ທີ່ເທີ ສີແຫ້ງແລ້ວບໍ່? ສະບາຍດີ ສະບາຍດີ ສະບາຍດີ. ນັ່ງກ່ອນ ນັ່ງກ່ອນ ນັ່ງໂລດ ນັ່ງໂລດ ຫຼົບຢູ່ເຮືອນໃໝ່ພີ້. ໂອ້ ທີ່ເທີ ງາມອີ່ຫຼີເຮືອນເນາະ. ໂດຍ ແລ້ວ ແລ້ວ ງາມອີ່ຫຼີເຮືອນນີ້. ເຮົາບັນໄດໃຜລົງມື ບ່າວນາຍກັບເຈົ້າບໍ່? ແມ່ນ. ໂອ້ ຄັກໆໆໆ ບໍ່ໄດ້ກົບເດ້ ໂຕນີ້ ໂຕນີ້ບໍ່ທາ ໄມ້ເກົ່າ ບໍ່ສີ ເປັນສີດຳເນາະ. ໂອ້ ແຮງຄັກ ມັນຕັດກັນ. ໂດຍ ມັນຕັດກັນເນາະ. ໂດຍ ຄືຊິແມ່ນແຫຼະ ເບິ່ງທາງຕິ່ງ ທີ່ຕັດກັນເລີຍ. ຂ້ອຍຄັກເລີຍຂ້ອຍ ຖືວ່າເຮືອນຫຼັງນີ້ນີ້ ຂ ຄັກອີ່ຫຼີ ຂ້ອຍຍ້ອງໃນການເຮັດ ແລະກະອອກແບບ ເຖິງມັນຊິບໍ່ ອັນເສົາບໍ່ໄດ້ 100% ເສົາແບບມັນບໍ່ແມ່ນເສົາຫຼ່ຽມເນາະ. ໂດຍ. ຖ້າເສົາຫຼ່ຽມນີ້ແຮ່ງຊິເຮັດຄັກກວ່ານີ້ ເຮັດງ່າຍກວ່ານີ້. ງ່າຍ. ແຕ່ເສົາ ຂະໜາດເສົານີ້ມັນຍັງງາມແລ້ວ ຄົດໄປຄົດມາ ເສົາຫຼ່ຽມ ແຕ່ວ່າເສົານີ້ມັນທົນໃດ ທົນກວ່າເສົາຫຼ່ຽມອີກ ເພາະວ່າເສົາຫຼ່ຽມນີ້ເຮົາຫາບໍ່ໄດ້ໄມ້ແກ່ນຫາ ດຽວນີ້ຫາ ຄັນເສົາແບບນີ້ນີ້ ໄດ້ເລື່ອງຢູ່. ນີ້ບ່ອນໜຶ່ງນະ ຢູ່ສະຫວັນພຸ້ນ ມັນຫັກ ເສົາຫຼ່ຽມ ບໍ່ຢາກແກ່ ໜຶ່ງ 12 ຕົ້ນ ເສົາຫຼ່ຽມນະ. ແມ່ນ ມັນຂາຍຕົ້ນລະພັນ. ໂອ້ ລະພັນບໍ່ຢາກຢູ່ ຂະໜາດໄມ້ທົ່ວໄປນະ ຂ້ອຍຍັງຊື້ຕົ້ນລະພັນແລ້ວ. ອັນນີ້ເຂົາເຈົ້າໃຫ້ຕຳພວກຕຳຫຼວດເດ້. ແຕ່ເຂົາເອົາໄມ້ມາແຕ່ໃສເນາະ? ເອົາມາແຕ່ແກ້ງກະເບົາ ເຂົາວ່າແຕ່ກີ້ພຸ້ນ ຊື້ເອົາມາແມ່ເຖົ້າບໍ່ເສຍຊ້ຳ. ແລ້ວເລີຍບໍ່ໄດ້ປຸກໃຫ້ເຮືອນໃໝ່. ໂດຍ. ເຈົ້າຂາຍເພິ່ນວ່າ. ທາງອັນ ມື້ນີ້ເນາະ ຖືວ່າມັນກະເສັດສົມບູນແລ້ວ ເຫຼືອແຕ່ທາສີຕົວນັ້ນ ເກັບງານຕົວນັ້ນໜ້ອຍໜຶ່ງ. ຊິຖາມອັນເຈົ້າຂອງເຮືອນແລ້ວ ບາດນີ້ ມື້ໃດຂຶ້ນໄດ້ນີ້ ຫຼືວ່າຂຶ້ນແລ້ວ ແລ້ວແຕ່ບໍ່? ແຕ່ເພິ່ນສັ່ງມາໄວ້. ມື້ອື່ນນີ້ໄດ້ບໍ່ ມື້ອື່ນນີ້? ໄດ້ ເປັນຫຍັງ? ຫຼືວ່າມື້ຮືບໍ່? ເປັນມື້ຮືບໍ່ ຫຼືມື້ອື່ນ? ເປັນມື້ຮືບໍ່? ຖືວັນພຸດບໍ່? ແລ້ວແຕ່. ບໍ່ແລ້ວ ມັນມື້ດີເດ້ ທາງຕົນບໍ່ໄດ້ມື້ດີເຂົາເຈົ້າ. ມື້ນີ້ອອກໃໝ່ເທົ່າໃດລະ? ຈັກແລ້ວ ບໍ່ຮູ້ໄດ໋ ໜ້າຈະຄ່ຳ ເພາະວ່າມັນມື້ດີແທ້ເຈົ້າ ຕ້ອງເອົາມື້ດີ ມື້ດີແທ້ເຈົ້າ ຕາມ ເພາະວ່າເຮົາເຮັດຕາມມັນມື້ດີມື້ນັ້ນງາມໄດ໋ ຂຶ້ນເຮືອນຂຶ້ນຊານເນາະ ບໍ່ໃຫ້ມື້ຂັດມື້ຂ້ອງແລ້ວ ຂຶ້ນເຮືອນຂຶ້ນຊານ ເພາະວ່າຄັນມື້ໃດຊິຂຶ້ນ ຂ້ອຍກໍຊິຊື້ອັນແນວຢູ່ແນວກິນມາ ເປັນປາບໍ່ ເປັນຊີ້ນບໍ່ຫັ້ນນະ ເຮົາເອົາປາແດ່ ເອົາຊີ້ນແດ່ ມັນມີເທື່ອຜູ້ເຖົ້າຜູ້ແກ່ເພິ່ນມານຳ ແລ້ວເພິ່ນຢາກກິນປາພ້ອມ ກິນຊີ້ນນຳ ມາແທ້ ເນາະ. ໂດຍ. ເຮົາກໍບອກ ກໍບອກພີ່ບອກນ້ອງຫັ້ນລະ ເຮົາກໍບໍ່ໄດ້ບອກຫຼາຍ ບອກແຕ່ແຖວນີ້ ແຖວນີ້ແຫຼະນີ້ເນາະ. ແຖວນີ້ກໍພວກເຮັດນັ້ນແຫຼະ. ແມ່ນ ຕ້ອງໄດ້ບອກຢູ່ແລ້ວຊ່າງນະ ວ່າເພິ່ນເປັນ ຜົວບໍ່ມາກໍໃຫ້ເມຍມາ. ເພິ່ນເປັນຄົນເຮັດເດ້. ຂຶ້ນກະ ເພາະວ່າມື້ໃດຊິຂຶ້ນ ຂ້ອຍກໍມາແຕ່ເຊົ້າແດ່ ຊື້ແນວຢູ່ແນວກິນມາແບບນັ້ນນະ. ມື້ນີ້ບໍ 2 ຄ່ຳມື້ນີ້ ວັນທີ 5 ນີ້ ແມ່ນ ມື້ອື່ນບໍ? ມື້ອື່ນຄື 3 ຄ່ຳ. ວັນຄານໄດ໋ ມື້ອື່ນ ວັນແຂງວະ. ວັນຄານໃດ ເອົາວັນພຸດມາຖືກ. ມື້ຮືບໍ? ມື້ຮື. ວັນພຸດນະ 4 ຄ່ຳ ວັນພຸດແມ່ນບໍ່ ຫຼືເທົ່າໃດ? ບໍ່ຈັກ ລືມ. ອັນກ່ອນ ແມ່ນ 4 ຄ່ຳ ກໍຖືກວັນພະຫັດກໍບໍ່ໄດ້ອີກ ຂຶ້ນວັນພຸດອີກບໍ່? ວັນພຸດບໍ? ຄັກເນາະ ເຮືອນຊານລານແປ້ນກໍຄັກແລ້ວບາດນີ້. ວັນຫຍັງລະ? ບໍ່ ມື້ດີຂອງເຈົ້າແລ້ວ ວັນພຸດກໍດີຢູ່ ຂ້ອຍວ່າ ບໍ່ເປັນຫຍັງຕິ ວັນພຸດກໍໄດ້ ເຮັດແລ້ວກໍແລ້ວໄປເນາະ. ແຕ່ວ່າມື້ອື່ນມັນເປັນວັນຄານ ແລ້ວກໍວັນແຂງໂພດ ເພິ່ນວ່າ. ວັນຄານມື້ອື່ນ ບໍ່ທັນ. ຄັນຊັ້ນນັດກັນເປັນວັນພຸດເປັນຫຍັງຊັ້ນນະ? ເອົາວັນພຸດ ວັນພຸດລະ ເອົາໃໝ່ 4 ຄ່ຳ. ແມ່ນ ຂຶ້ນເອົາເລີກເອົາຍາມ ຂຶ້ນພໍມັນແລ້ວ ເຮັດພໍມັນແລ້ວນີ້ລະ. ນີ້ເກັບສີ ແມ່ນ ຄ່ອຍເກັບສີໄປ ຕົວໃດມັນນັ້ນກໍໄດ້. ໂອ້ ຄັກ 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 ກໍຍ້ອງ ຍ້ອງວ່າຄັກອີ່ຫຼີເຮືອນ ໃສ່ລູກອັນນັ້ນແລ້ວຄັກ ໃສ່ລູກຕິ່ງຄັນໄດ ແຮງຄັກ ດີ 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 ເອົ້າ ຖືວ່າເຈົ້າເກັບງານມື້ນີ້ ຫຼື ມື້ນີ້ໃຫ້ມັນແລ້ວ ທາຊອກທາສີນີ້ເດີ. ແລ້ວມື້ອື່ນກໍຂ້ອຍຊິຊື້ອັນພວກນ້ຳແກັບຊອກແກັບຊີ້ ຊື້ອັນນ້ຳກິນມາ ແລ້ວກະເປັນໝາກພິກເນາະ ພິກເກືອແປ້ງນົວຫັ້ນລະມາໄວ້ ແລ້ວກໍມື້ຮືບາດນີ້ ມື້ຮືນີ້ຂ້ອຍຊິຊື້ແນວກິນມາແຕ່ເຊົ້າເນາະ ເປັນປາກັບຊີ້ນ ມາໃຫ້ເຈົ້າເຮັດກິນ ແລ້ວກໍບໍ່ເຊົ້າປານໃດຕິ? ເຊົ້າແຮງແທ້ບໍ່? ເຊົ້າແຮງມັນກໍບໍ່ທັນແຫຼະ ກໍແລ້ວແຕ່ ເນາະ ທີ່ເຈົ້າມາ ພຸ້ນແຫຼະ 7-8 ໂມງໄດ້ຢູ່ລະຫວາເນາະ ໄດ້ ມັນບໍ່ເປັນຫຍັງດອກ ກະແນມຕາເວັນບໍ່ຂຶ້ນສູງແຮງເພິ່ນເວົ້ານະ ຂຶ້ນເຮືອນ ຂຶ້ນເອົາມື້ເອົາຍາມ ເອົາໃຫ້ຢູ່ດີມີແຮງ. ຕິດຕໍ່ ຜູ້ຍິງສະໄໝນີ້ເຂົາ ນີ້ລະພີ່ນ້ອງເອີຍ ໄປລົງນຳປ້າວອນພຸ້ນບັດນີ້. ສະບາຍດີ ໄປ ເຈົ້າກໍລົງຄືກັນ ໄປ. ເພິ່ນປັດກວາດໃສ່ ເດ້ ປິດເລີຍ ເດ້ ຄັກອີ່ຫຼີ ທາແລ້ວມັນເປັນສີອັນດຳມຸ້ຍໆຕິບັດນີ້ເນາະ ແນວມັນເປັນໄມ້ເກົ່າ ແຕ່ວ່າມັນພໍດີຕັດກັນກັບຕົວນີ້ ມັນຄັກບັດນີ້ ມັນຄັກກວ່າອັນອີກ. ປາດທີເດີ ປ້າວອນລາວແຍງເຮືອນລາວແລ້ວພີ່ນ້ອງເອີຍ ທາສີຂາວໃສ່ໝາກນ້ອຍໆນີ້ມັນກໍຄັກຕິເນາະ ມັນຕັດກັນເນາະ. ແຕ່ເຫຼືອແຕ່ເຮືອນຄົວບາດນີ້ພີ່ນ້ອງເອີຍເນາະ ອົດເອົາ ເທື່ອບຸນເຮົາແຮງກໍໄດ້ ບຸນເຮົາບໍ່ແຮງກໍມ້າງຕົວນີ້ລົງກໍພໍດີເປັນເຮືອນຄົວແລ້ວບາດ. ໂດຍ ສຳບາຍດີປ້າ ສຳບາຍດີ ສະບາຍດີ ສະບາຍດີ. ມາ ລົງມາພີ້ລຸງ ລົງມານັ່ງຮຽງກັນພີ້ນະ ລົງມານັ່ງຮຽງກັນ ລົງມານັ່ງຮຽງກັນເດີ. ຈະໄດ້ແຂ່ງຈ່ອງບໍ່ ໄຄແນ່ແລ້ວບໍ່? ໃສ່ ເອັນນີ້ ເອັນນີ້ໄຄແນ່ແລ້ວ ບີບນວດເອົາເດີ. ນີ້ ພື້ນນີ້ ບອກຄົນຍາກວ່າພື້ນ ບາດນີ້ ນີ້ພີ່ນ້ອງ ພໍ່ລຸງກັບແມ່ປ້າເນາະ. ເຮີ້ຍ ກໍຄືເຮືອນຫຼັງນີ້ກໍແລ້ວສົມບູນແລ້ວ ຖືວ່າ 99.9 ແລ້ວລະ ບໍ່ແລ້ວກໍໄດ້ ຖືວ່າ 100% ແລ້ວ ເຫຼືອແຕ່ເຮົາແຕ້ມເອົາບ່ອນໃດເຮົາບໍ່ງາມຊື່ໆເນາະ. ໂດຍ ບ່ອນໃດສີມັນເຫຼືອລະແຕ້ມເອົາໄປເລື້ອຍໆຊື່ໆນະ. ໂດຍ ແຕ່ຢ່າລືມທາຕອນຂ້າງນັ້ນໃຫ້ມັນແລ້ວນະ ອັນຂ້າງມັນນີ້ນະ ຂ້າງມັນ ຂ້າງຂອບນີ້ນະ ເພາະວ່າຢາກໃຫ້ມັນເປັນສີດຽວກັນ ເວລາຄົນຄອຍມາ. ໂດຍ ຖືວ່າເປັນແນວໃດການອອກແບບຂອງເອື້ອຍຈູລີນີ້ ໄດ້ເລື່ອງບໍ່ ຖ້າເຈົ້າວ່າ ຖືກໃຈບໍ່? ເຕັມໃຈ ຖືກໃຈບໍ່? ມັກຢູ່ ຖືກໃຈ ມັກທີ່ສຸດ. ຮະ? ບໍ່ໄດ້ຫາເວົ້າໄດ໋ ບໍ່ໄດ້ເວົ້າວ່າຖະແຫຼງແປ້ງຍ້ອງໄດ໋ ເວົ້າອອກຈາກໃຈຈິງໂລດ. ເຮືອນຫຼັງນີ້ນີ້ເບິດງົບເກືອບແສນບາດ. ແມ່ນ ເກືອບແສນ. ຂ້ອຍເບິ່ງໃນຕາຂ້ອຍນີ້ ໃຜກາຍໄປກາຍມາເຂົາເບິ່ງນີ້ ຂ້ອຍວ່າ ເຂົາວ່າບໍ່ຫຼຸດແສນ ເຂົາຄິດນະ. ແມ່ນ ໂອ້ ເບິ່ງທັງສີສັນທັງອີ່ຫຍັງເນາະ ເພາະວ່າເຮົາໃສ່ຂອງງາມຄູ່ອັນ ໃສ່ທັງໝາກກະດອກກະດິ່ງ ເພື່ອຊິໄດ້ປານນີ້ຫັ້ນນະ ມັນ ຮູບຊົງມັນຄືເປັນບ້ານສວນຂອງຄົນລວຍ. ໂດຍ ແມ່ນ ເນາະ. ໂດຍ ກໍເລີຍງາມ ເພິ່ນອອກແບບໃຫ້ຢູ່ຄັກ ເຂົານ້ອຍກໍ ໄດ້ເລື່ອງ ໄດ້ເລື່ອງ ງາມ ງາມ ກໍໄມ້ຈັກຊິເບິດຈັກຄິວ ແຕ່ເຮົາເຮັດຫຼາຍ ພີ່ນ້ອງເອີຍເນາະ. ໂດຍ ເທພື້ນເທຫຍັງເຂົ້າໄປ ໂອ້ ຄັກໆໆ ກ້ຽງຄັກອີ່ຫຼີ ຖ້າເຈົ້າເທພື້ນນີ້ໄດ້ເລື່ອງເນາະ. ຂຶ້ນເຮືອນເຮົາຕ້ອງຂຶ້ນເທິງເດ້ເນາະ ເຮັດພາເຂົ້າພານ້ຳຂຶ້ນເທິງ ແມ່ນບໍ່? ເທິງ ແມ່ນ ສະຫຼຸບແລ້ວນະ ມື້ຮືເນາະ ຂຶ້ນເຮືອນເນາະ ເອົາໄປນັ້ນຊະ. ດຽວມື້ອື່ນຂ້ອຍຊິຊື້ອັນເຄື່ອງມາ ຫຼືວ່າຕອນແລງນີ້ລະ ຂ້ອຍເມືອຂ້ອຍຊິຊື້ເຂົ້າມາ. ໂດຍ ເທື່ອມື້ອື່ນຂ້ອຍບໍ່ໄດ້ເຂົ້າມາລະ ວ່າມັນຖ້າເຂົ້າມາມື້ຮືມື້ດຽວ. ໂດຍ ຖ້າເຈົ້າກໍຫາບອກເອົາອ້າຍນ້ອງໄທເຈົ້າເດີ. ໂດຍ ອ້າຍນ້ອງໄທເຈົ້າ ເຮັດກິນກິນກັນນັ້ນແຫຼະ ສ່ຳໃດກໍມີສ່ຳໃດກໍກິນສ່ຳນັ້ນ ພໍຢູ່ດີມີແຮງຂຶ້ນ ເອົາເລີກເອົາຍາມ ແມ່ນ ເລີກງາມຍາມດີ ຊັ້ນຊະ. ໂອ້ ໄດ້ເລື່ອງລະ ໄດ້ເລື່ອງລະ. ເຮືອນຫຼັງນີ້ນີ້ ຕາມທີ່ເອື້ອຍຈູລີເພິ່ນບອກເດີ ໂດຍ ເຮືອນຫຼັງນີ້ສົມມຸດວ່າເບິດບຸນພໍ່ບຸນແມ່ແລ້ວ ເຮືອນຫຼັງນີ້ນີ້ລະແມ່ນໃຫ້ອ້າຍນາຍເປັນຜູ້ຖືກຳມະສິດ ໂດຍ ຜູ້ເພິ່ນຢູ່. ໂດຍ ເພາະວ່າເປັນຫຍັງຈັ່ງວ່າຈັ່ງຊັ້ນບໍ? ອ້າຍນາຍເປັນຜູ້ເບິ່ງພໍ່ເບິ່ງແມ່. ໂດຍ ເປັນຜູ້ເບິ່ງພໍ່ເບິ່ງແມ່ແລ້ວໃນປັດຈຸບັນນີ້ ເພາະວ່າເພິ່ນເຫັນຕາມປັດຈຸບັນ ຕາມຄວາມຈິງ. ໂດຍ ກໍແມ່ນຂອງເພິ່ນນັ້ນແຫຼະເນາະ. ລະແບບເວົ້າງ່າຍຊະ ເພິ່ນໃຫ້ເຮັດໃຫ້ຢູ່ ບໍ່ໄດ້ເຮັດໃຫ້ຂາຍວ່າຊັ້ນຊະ. ເພາະວ່າມັນມີກໍລະນີຫຼາຍຄົນໃດ໋ແມ່ປ້າເອີຍ ເພິ່ນເຮັດໃຫ້ແລ້ວ ບາງເທື່ອກໍຢາກຂາຍກໍມີ. ບໍ່ຂາຍ. ແບບມັນມີຫຼາຍໝ່ອງຫຼາຍບ່ອນທີ່ເພິ່ນເຮັດເພິ່ນສ້າງໃຫ້ຫັ້ນນະ ເຮັດໃຫ້ແລ້ວ ແລ້ວກໍໄປຂາຍໄປຫຍັງ ມັນກະເສຍຈຸດປະສົງຂອງເພິ່ນເນາະ. ໂດຍ ເສຍນ້ຳໃຈເພິ່ນ. ແມ່ນແຫຼະ. ເສຍມົກເສຍໃຈເພິ່ນ ແຕ່ວ່າເງິນຄຳເພິ່ນບໍ່ເສຍດາຍດອກ ເສຍໃຈເພິ່ນມາຫາຍາກ. ໂດຍ. ແມ່ນບໍ່ ຂ້ານ້ອຍເວົ້າ? ກໍເລີຍແບບວ່າແຈ້ງໄວ້ແບບນີ້. ບໍ່ເປັນຫຍັງດອກ. ໂດຍ ເລື່ອງອັນນັ້ນເດ້ ເລື່ອງຖ້າເຈົ້າຊິຍ້າຍອັນນັ້ນບໍ່ ຖ້າເຈົ້າຊິເຮັດໃບຍົກຍ້າຍມາບໍ່ ເພິ່ນວ່າໃຫ້ ເຮັດໃບຍົກຍ້າຍກໍຊິເຮັດຢູ່ ຄັນແມ່ນມີເງິນ ຂ້ານ້ອຍບໍ່ມີເງິນ ຂ້ານ້ອຍສະເໜີແນວນີ້. ມັນແພງບໍ່ ຫຼືວ່າຈັ່ງໃດ? ຈັ່ງວ່າແລ້ວ. ເພາະວ່າຖ້າເຈົ້າມາຢູ່ພີ້ຫັ້ນນະ ເຮັດກໍບໍ່ຍາກດອກ ເຮັດມາແຕ່ພຸ້ນ ເຮົາກໍຕັ້ງແຕ່ວ່າແລ່ນ ຄືຖາມ ທັງ ຄືຖາມພໍ່ບ້ານເຫຼື້ອມມື້ນັ້ນແຫຼະ ເພິ່ນວ່າເຮັດໃບຢັ້ງຢືນຊະກ່ອນ ເຮັດໃບຢັ້ງຢືນນີ້ມາຫາເພິ່ນ ເພິ່ນກໍຮັບເອົາຢູ່ດອກເນາະ ແລ້ວມື້ນີ້ໃບຍົກຍ້າຍເສຍເງິນແພງໄດ໋ ເພິ່ນວ່າ ແພງຈັກໜ້ອຍຈັກຫຼາຍຫັ້ນໃດ ນີ້ຂ້ານ້ອຍຕົກສະເຫງົ້າ. ແພງສ່ຳໃດລະ ເພາະວ່າເພິ່ນ ຈັກແພງສ່ຳໃດ ແຕ່ວ່າມື້ນັ້ນອອກມາຂຶ້ນເຮືອນແລ້ວຈັ່ງຖາມເພິ່ນ. ເພາະວ່າເຮັດໃບຍົກຍ້າຍ ກໍຊິຢາກໃຫ້ເຮັດນີ້ເບາະ ເຮົາເຮັດອີ່ຫຍັງກໍຍາກເດ້. ຍາກແມ່ນ ຂ້ານ້ອຍກໍຢາກອອກມາຢູ່ພີ້. ແມ່ນ. ຢາກອອກມາ ອອກມາຢູ່ເຮືອນຕົວເອງ ຕາຍກໍຕາຍຢູ່ນີ້. ພໍ່ບ້ານກໍມາເນາະ ບ້ານເຫຼື້ອມເນາະ. ແມ່ນ ພໍ່ບ້ານເຫຼື້ອມ. ແມ່ນ ແຕ່ຕ້ອງເອີ້ນເພິ່ນ ເພິ່ນນັ້ນ ແບບວ່າເຮັດຫຍັງກໍຍາກ ກໍຄືພໍ່ບ້ານ ອັນເວົ້າແຫຼະ ເພິ່ນວ່າຊິລົ້ມຫາຍຕາຍຈາກ ມັນກໍບໍ່ຄືຄົນບ້ານຕົວເອງ ເຖິງວ່າຊິອາໄສຢູ່ໝູ່ບ້ານນາເທິງເນາະ ຖ້າເຈົ້າຢູ່ ແຕ່ວ່າອັນບ່ອນອີ່ຫຼີ ຖ້າເຈົ້າພັດບໍ່ໄດ້ຢູ່ບ້ານນາເທິງ. ແມ່ນ ຖືກເພິ່ນວ່າ. ອັນເດ້ ເພິ່ນກໍກັງວົນໃຈໂຕນີ້ ເພິ່ນກໍຢາກໃຫ້ຍ້າຍມາໃຫ້ມັນຖືກຕ້ອງຕາມລະບຽບ ເປັນລູກບ້ານຂອງເພິ່ນ ຢູ່ໃນການຄຸ້ມຄອງຂອງເພິ່ນ. ແມ່ນ. ເພິ່ນຢາກໄດ້ສ່ຳນັ້ນຊື່ໆດອກທາງນີ້ນະ. ໂດຍ ແລະກະທາງຜູ້ຫຼັກຜູ້ໃຫຍ່ ທາງເອື້ອຍຈູລີ ເພິ່ນກໍຢາກໃຫ້ຍ້າຍມາຢູ່. ໂດຍ ເພາະວ່າແນວໃດກໍເຮືອນຊານກໍເຮັດໄວ້ແລ້ວ. ໂດຍ ກໍໃຫ້ຍ້າຍມາຢູ່ເປັນຂອງຕົວເອງ. ຄັນຍ້າຍມາແລ້ວ ເຮົາກໍຊິໄດ້ອັນໝາຍເລກເຮືອນອີ່ຫຍັງກໍໄດ້. ໂດຍ. ເຮົາເປັນຄອບເປັນຄົວໜຶ່ງເດ້ ຈັ່ງຊັ້ນດອກ. ໂດຍ. ແລ້ວກໍເຮົາເຮັດໜັງແຊດໜັງສືອີ່ຫຍັງມັນກໍງ່າຍ ເຮົາບໍ່ຕ້ອງແລ່ນພຸ້ນແລ່ນພີ້. ແມ່ນ. ເຮົາຢູ່ໃນຖິ່ນຂອງເຮົາ ໃນຈຸດຂອງເຮົາ ອັນເດ້ ສ່ຳນັ້ນຊື່ໆດອກ. ເປັນວັນພຸດເນາະ ຄັນຂຶ້ນເນາະ. ໂດຍ ໂດຍ ຂ້ອຍຊິຊື້ໝາກພິກ ເກືອ ແປ້ງນົວຫັ້ນລະມາໄວ້. ຂ້ານ້ອຍຫາເພິ່ນແຕ່ງວ່າເຮັດໄດ້ ຂ້ານ້ອຍກໍໄດ້ນະ ຄັນເຈ້ຈູລີແຕ່ງ ຄຳຫົວໜ້າແຕ່ງວ່າ ເຮັດເຈົ້າແນວນັ້ນແນວນັ້ນ ໄດ້ໝົດ. ແມ່ນ ຄື ໄດ້ໝົດ. ຄືອັນບອກພີ່ບອກນ້ອງກໍບອກເອົາແຕ່ອ້າຍແຕ່ນ້ອງຫັ້ນລະ. ໂດຍ. ເຮົາບອກບໍ່ຫຼາຍຄົນປານໃດແລ້ວ ເພາະວ່າມັນເອົາເຮືອນນີ້ກໍຕ້ອງເອົາຄູ່ຄົນລະເຮືອນ ລູກຫຼານ ລູກຫຼານເຂົາຕ້ອງມາກິນ ແມ່ນ ວ່າຊັ້ນຊະ. ບໍ່ບອກເຂົາກໍມາຢູ່ແລ້ວ ມັນເປັນລູກເປັນຫຼານກັນເນາະ. ແມ່ນ. ຄົນຮັກແພງກັນ. ເລື່ອງອາຫອກອາຫານ ຂ້ອຍຊິຊື້ເຂົ້າມາ. ໂດຍ. ເອົາ ຈັ່ງໃດກໍຢາກໃຫ້ພໍ່ລຸງກັບແມ່ປ້ານີ້ ຈາກໝາກຫົວມົກຫົວໃຈເລີຍ ຂອບບຸນຂອບຄຸນທາງເອື້ອຍຈູລີເພິ່ນແດ່ເດີ. ສາທຸ ຂໍຂອບມົກຂອບໃຈນຳເຈ້ຈູລີ ຜູ້ເປັນອັນຍື່ນມືຂຶ້ນເຂົ້າມາຊ່ອຍເຫຼືອຜູ້ຂ້າ. ຂໍໃຫ້ເປັນຮົ່ມໂພຮົ່ມໄຮໃຫ້ແກ່ພວກປະຊາຊົນທັງໂລກເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂທດບໍ່ໃຫ້ມາກາຍ ພາຍບໍ່ໃຫ້ມາບຽດ ໃຫ້ມີແຕ່ຄວາມຈະເລີນ ຈະເລີນ ສົ່ງທ້າຍປີເກົ່າເອົາປີໃໝ່ເດີເຈ້ເດີ ໝົດຄອບຄົວ. ແນວໃດກໍເງິນຫັ້ນໄຫຼເຂົ້າມື້ເຊົ້າ ທອງໃຫ້ໄຫຼເຂົ້າມື້ແລງ ໃຫ້ເຕັມໄຖ້ເຕັມຖົງ ຈ່າຍບໍ່ໝົດຈັກເທື່ອ. ໃຫ້ເປັນຂົວສະພານໄຕ່ໄປເມືອງຟ້າ ສ່ຳເທວະດາຊື່ໆ. ສາທຸ ຂໍຂອບບຸນຂອບຄຸນນຳເຈ້ຈູລີຫຼາຍໆເດີ. ຖ້າວ່າຜູ້ຂ້າຫັ້ນຂໍເວົ້າຜິດເວົ້າຖືກ ກໍຂໍອະໂຫສິກຳໃຫ້ຜູ້ຂ້ານີ້ເດີ. ຜູ້ຂ້າກໍເຖົ້າແລ້ວ ລາງເທື່ອກໍເວົ້າຫຼົງໜ້າຫຼົງຫຼັງ ໝົດໝູ່ສູ່ຄົນຫັ້ນແຫຼ້ວ. ສາທຸ. ປີໃໝ່ປີເດືອນ ອ້າວ ດີມີແຮງ. ໂອ້ ຕິໂຕ ອ້າວ ຈັ່ງ ຈັ່ງໃດກໍຕາມນັ້ນເນາະ. ໂດຍ. ບາດນີ້ຂ້ອຍຊິຊື້ຕັ້ງແຕ່ໝາກພິກເກືອແປ້ງນົວລະມາກ່ອນ. ດີໃຈ ດີໃຈ. ເວົ້າເລື່ອງເຮືອນຄົວເນາະ ກໍຖ້າເພິ່ນອະນຸມັດ ຖ້າເພິ່ນຄິດຢາກເຮັດໃຫ້ ເພິ່ນກໍແລ້ວແຕ່ເພິ່ນໂຕນີ້ເດີ. ເຮົາ ແລ້ວແຕ່ເພິ່ນ. ໂດຍ. ເຮົານະ ເຮົາກໍແລ້ວແຕ່ເພິ່ນຊິໃຊ້ໄດ້ ແລ້ວແຕ່ເອື້ອຍເພິ່ນຊິໃຊ້ ແລ້ວແຕ່ເອື້ອຍເພິ່ນຊິບອກ. ໂດຍ. ເພິ່ນບອກອີ່ຫຍັງເຮົາກໍເຮັດອັນນັ້ນລະ. ໂດຍ. ເພາະວ່າເພິ່ນເປັນເຈົ້າຂອງເງິນ ເພິ່ນເປັນຜູ້ມີພະຄຸນຕໍ່ຊຸມເຈົ້າເດ້. ໂດຍ. ແມ່ນແຫຼະ. ຕໍ່ຊຸມເຮົາພ້ອມແລ້ວ ເຮົາກໍຍັງໄດ້ນຳເພິ່ນ ເຮົາກໍບໍ່ໄດ້ປະໝາດຢາດຄຸນເພິ່ນໄດ໋ໂຕນີ້. ເອົາ ໂອເຄ ດຽວຂ້ອຍຊິໄດ້ກັບກ່ອນ ບັດນີ້ມີແຕ່ວ່າຊິໄດ້ໂທບອກເອື້ອຍເພິ່ນຫັ້ນລະ ມື້ວັນພຸດ ມື້ອື່ນນີ້ບໍ່ແມ່ນ ເປັນມື້ຮື ໂດຍ ຂຶ້ນເຮືອນເນາະ. ໂດຍ. ເປັນມື້ຮື. ໂດຍ. ໂດຍ ໂອເຄ ບັດນີ້ຈັ່ງໃດກໍຢູ່ດີມີແຮງ ດີເຊົາເດີ ບັດນີ້ ສະບາຍດີ ສະບາຍດີ. ສະບາຍດີ.